ມາມື້ນີ້ເນາະ ເຮົາຈະໄປຕໍ່ຂໍ້ທີຫົກ ເບິ່ງວ່າເຂົາເຈົ້າຊິໃຫ້ຄຳຖາມມາຈັ່ງໃດເນາະ. ຂໍ້ທີຫົກ ເຂົາວ່າ ຈົ່ງຊອກຫາຈຳນວນມູນ ຈຳນວນມູນ ຈຳນວນອາຕອມ ຈຳນວນໂມເລກຸນ ໂມເລກຸນ ແລະ ຂອງທາດປະສົມ ຂອງທາດປະສົມ ທາດປະສົມອາຊິດຊູນຟູຣິກ ຈຳນວນ 9.8 ກຣາມເນາະ. ເຂົາບອກໃຫ້ໄປຊອກຫາຈຳນວນໂມນ, ຈຳນວນອາຕອມ, ຈຳນວນໂມເລກຸນຂອງທາດປະສົມຕໍ່ໄປນີ້ເນາະ. ຂອງທາດປະສົມອາຊິດຊູນຟູຣິກໂຕນີ້ ເຮົາຈະໄປຊອກວ່າຢູ່ໃນ 9.8 ກຣາມນີ້ມັນຈະມີຈັກໂມນເນາະ, ຈຳນວນອາຕອມຢູ່ເທົ່າໃດ, ຈຳນວນທາດ ຈຳນວນໂມເລກຸນຢູ່ເທົ່າໃດເນາະ, ເຮົາກໍໄປຊອກເນາະ. ຄືບົດທີໜຶ່ງເນາະ ຂ້າພະເຈົ້າໄດ້ໃຫ້ສູດໄປແລ້ວ ໃນການຊອກຫາຈຳນວນໂມນ, ຈຳນວນໂມເລກຸນ, ຈຳນວນອາຕອມຂອງທາດເນາະ. ຂ້າພະເຈົ້າຈະໃຫ້ສູດອີກເທື່ອໜຶ່ງ ບົດແກ້ເນາະ. ສູດຂອງມັນແມ່ນວ່າ ຈຳນວນໂມນເທົ່າກັບມວນສານສ່ວນໃຫ້ມວນສານໂມເລກຸນ ເທົ່າກັບຈຳນວນອະນຸພາກສ່ວນໃຫ້ 6.02 ຄູນໃຫ້ 10 ກຳລັງ 23 ຈັ່ງຊີ້ ມັນເປັນສູດເນາະ, ເຮົາກໍຕ້ອງໄດ້ນຳໃຊ້ສູດໂຕນີ້ ຫຼືວ່າ ຄັນວ່າເຮົາບໍ່ຮູ້ສູດເນາະ ເຮົາກໍໃຊ້ວິທີການແບບເຂົ້າໃຈ ແກ້ແບບເຮົາເຂົ້າໃຈເອົາກໍໄດ້ ບໍ່ຈຳເປັນໃຊ້ສູດກໍໄດ້ເນາະ. ແຕ່ວ່າໂຕນີ້ຂ້າພະເຈົ້າຈະສອນວິທີທີໜຶ່ງ ໃຊ້ສູດກ່ອນເນາະ, ໂຕທີສອງເຮົາຈຶ່ງໄປໃຊ້ວິທີແບບທຽບ ຫຼືວ່າສົມທຽບກັນ ມັນກໍງ່າຍໆຄືກັນເນາະ, ມັນບໍ່ໄດ້ຍາກ. ບັດນີ້ເຮົາຈະໄປແກ້ເນາະ, ໜຶ່ງ ຊອກຫາຫຍັງ? ຊອກຈຳນວນໂມນ ຊອກຈຳນວນໂມນເນາະ ຂອງອາຊິດຊູນຟູຣິກ ຮູ້ວ່າ N N ນ້ອຍໂຕນີ້ມັນເປັນໂມນ ມັນເປັນຈຳນວນໂມນເນາະ, ແລ້ວກະ M ໂຕນີ້ M ໂຕຢູ່ເທິງພີ້ມັນເປັນມວນສານ, M ໃຫຍ່ໂຕນີ້ມັນເປັນມວນສານໂມເລກຸນເນາະ. ຊຶ່ງວ່າ M ໃຫຍ່ໂຕນີ້ມັນເປັນມວນສານໂມເລກຸນຂອງອາຊິດຊູນຟູຣິກເນາະ, ມັນເທົ່າກັບສອງຄູນໜຶ່ງບວກໃຫ້ 32 ບວກໃຫ້ 16 ຄູນສີ່ນະ ມັນເທົ່າກັບ 98 ກຣາມຕໍ່ໂມນນະ. ໂຕນີ້ມັນເປັນມວນສານໂມເລກຸນ. ບັດນີ້ເຮົາໄດ້ມວນສານໂມເລກຸນຂອງມັນແລ້ວ ເຮົາກໍແທນໃສ່ໂລດ. ຈຳນວນໂມນຂອງມັນເທົ່າກັບມວນສານທີ່ເຂົາເຈົ້າໃຫ້ມາເນາະ, M ໂຕນີ້ເທົ່າກັບ 9.8 ກຣາມເນາະ, ໂຕທີ່ເຂົາເຈົ້າໃຫ້ມາເນາະ. ເຮົາຈະໄດ້ 9.8 ກຣາມນີ້ ໂຕນີ້ສ່ວນໃຫ້ຫຍັງ? ສ່ວນໃຫ້ 98 ເນາະ, 98 ມັນເປັນມວນສານໂມເລກຸນ ແລ້ວກະ 9.8 ມັນເປັນມວນສານທີ່ເຂົາເຈົ້າໃຫ້ມາ. ເຮົາຈະໄດ້ຈຳນວນໂມນເທົ່າກັບ 0.1 ໂມນເນາະ. ໂຕນີ້ຄືຄຳຕອບທີໜຶ່ງ. ບັດນີ້ໂຕທີສອງ ເຂົາບອກວ່າຈຳນວນອາຕອມເນາະ, ຈຳນວນອາຕອມ ຊອກຫາ ຊອກຈຳນວນອາຕອມ ອາຕອມເນາະ ຂໍໂທດ ອາຕອມຂອງອາຊິດຊູນຟູຣິກເນາະ. ຮູ້ວ່າ ອາຊິດຊູນຟູຣິກໂຕນີ້ນະ ມັນມີທັງໝົດເທົ່າໃດ? ມີທັງໝົດເທົ່າກັບຫຍັງ? ສອງບວກໜຶ່ງບວກອົກຊີເຈນສີ່ໂຕເນາະ ຈຳນວນໂມນອາຕອມຂອງມັນເນາະ ເທົ່າກັບສີ່ ເທົ່າກັບເຈັດໂມນອາຕອມເນາະ ໂມນອາຕອມເນາະ. ແລ້ວບາດນີ້ເຮົາກໍໄປຊອກຫາຈຳນວນອາຕອມຂອງມັນວ່າມີເທົ່າໃດເນາະ. ເຮົາຊິໄປຊອກຫາຈັ່ງໃດ? ເຮົາກໍໄປແກ້ນຳສູດເນາະ ຈາກສູດ N ໂຕນີ້ເທົ່າກັບ MN ເທົ່າກັບ ຕາມສູດໂຕນີ້ແຫຼະເນາະ. ແຕ່ວ່າເຮົາກໍຕ້ອງເຂົ້າໃຈ N ໂຕນີ້ N ໂຕນີ້ມັນຄືຈຳນວນອະນຸພາກ ຈະເປັນອາຕອມກໍໄດ້ ຈະເປັນໂມເລກຸນກໍໄດ້ ຈະເປັນອະນຸພາກກໍໄດ້ ເປັນອີອົງກໍໄດ້ເນາະ. ຂໍ້ໂຕນີ້ຈະສັບສົນໜ້ອຍໜຶ່ງເນາະ ແຕ່ວ່າຕ້ອງເຂົ້າໃຈ ຄັນບໍ່ເຂົ້າໃຈຕ້ອງຈື່ຫຼັກການຂອງມັນ ທຸກເທື່ອຕ້ອງເປັນຈັ່ງຊີ້ ໃນການຊອກຫາຈຳນວນອາຕອມເນາະ. ເຮົາຈະໄດ້ນຳໃຊ້ສູດໂຕດຽວກໍໄດ້ເນາະ ບໍ່ຈຳເປັນນຳໃຊ້ຫຼາຍໆໂຕຈັ່ງຊີ້ N ເທົ່າກັບ N ໃຫຍ່ສ່ວນໃຫ້ 6.02 ຄູນໃຫ້ 10 ກຳລັງ 23 ຄູນໃຫ້ ຄູນໃຫ້ເຈັດ ເຈັດໂຕນີ້ມາແຕ່ໃສ? ຢູ່ນີ້ນະ ມັນເປັນເຈັດທຸກເທື່ອເລີຍ ຫຼັກການຂອງມັນນະ. ເຮົາຈະໄດ້ຫຍັງ? ຈະໄດ້ໂຕນີ້ແຫຼະ ໂຕເຂົາເຈົ້າຕ້ອງການເນາະ ເທົ່າກັບຈຳນວນໂມນ ຄູນໃຫ້ ຈັ່ງຊີ້ ເຮົາກໍແທນຄ່າໃສ່ໂລດແຫຼະ. ແທນຄ່າໃສ່ N ເທົ່າຫຍັງ? N ເທົ່າກັບ 0.1 ໂມນເນາະ 0.1 ໂມນ ໂຕນີ້ນະ ເຮົາຊອກໄດ້ຢູ່ພີ້ ເທົ່າກັບ 0.1 ໂມນເນາະ ແລ້ວກະຄູນໃຫ້ 6.02 ຄູນ 10 ກຳລັງ 23 ຄູນໃຫ້ເຈັດນະ ມັນຈະເທົ່າກັບຫຍັງ? ເທົ່າກັບອັນນ່າ ສອງເຈັດ 14 ເນາະ ສີ່ຈີໜຶ່ງເນາະ 14 ສີ່ເຈັດຫົກ 42 ເນາະ ຄູນໃຫ້ 10 ກຳລັງ 23 ແຕ່ວ່າໂຕນີ້ມີສູນຈຸດ ກໍເລີຍໃສ່ສູນຈຸດຢູ່ນີ້ນະ ມັນຈະເປັນຈຳນວນອາຕອມຂອງມັນ. ໂຕນີ້ມັນເປັນຈຳນວນອາຕອມ ຈຳນວນອາຕອມຂອງ 9.8 ກຣາມຂອງອາຊິດຊູນຟູຣິກເນາະ. ໂຕນີ້ເປັນຄຳຕອບທີສອງ. ບາດນີ້ຕົວຄຳຕອບທີສາມເນາະ ຄຳຕອບທີສາມ ເຮົາຈະໄປຊອກຫາຫຍັງ? ຊອກຫາຈຳນວນໂມເລກຸນ. ຊອກຫາຈຳນວນໂມເລກຸນເນາະ. ຂອງອາຊິດຊູນຟູຣິກ ເຮົາຈະໄດ້ຫຍັງ? ກໍອີງຕາມສູດໂຕນີ້ແຫຼະ ສູດໂຕເກົ່າເລີຍນະ. ເຮົາຈະໄດ້ N ເທົ່າກັບ N ນ້ອຍຄູນໃຫ້ 6.02 ຄູນ 10 ກຳລັງ 23 ເນາະ. N ນ້ອຍເທົ່າກັບຫຍັງ? N ນ້ອຍເທົ່າກັບ 0.1 ເນາະ ມັນເປັນຈຳນວນໂມນທີ່ເຮົາຊອກໄດ້. ຈະໄດ້ຫຍັງ? ເທົ່າກັບ 6.02 ຄູນ 10 ກຳລັງ 22 ເນາະ. ເພາະວ່າ 0.1 ນີ້ກໍເທົ່າກັບ 10 ກຳລັງລົບໜຶ່ງເນາະ 10 ກຳລັງລົບໜຶ່ງຄູນໃຫ້ 10 ກຳລັງ 23 ນີ້ມັນກໍຍັງເຫຼືອ 10 ກຳລັງ 22 ໂຕນີ້ເປັນໂມເລກຸນເນາະ. ແຕ່ວ່າຕົວຢູ່ເທິງນີ້ ຕົວຢູ່ເທິງນີ້ມັນເປັນອາຕອມເນາະ ເຮົາກໍໄດ້ຈັ່ງຊີ້ ຄຳຕອບຂອງມັນ ເຮົາກໍສະຫຼຸບ ຕອບເນາະ ຕອບ ເຮົາຈະຕອບຈັ່ງໃດດີ? ເຮົາກໍຕອບວ່າຈຳນວນ ຫຼືວ່າອາຊິດຊູນຟູຣິກ 9.8 ກຣາມນີ້ນະ ມີ ຫຼືວ່າເທົ່າກັບ 0.1 ໂມນ ໂມນເນາະ ຂໍໂທດ 1 ໂມນ ເທົ່າກັບ 4.214 ຄູນ 10 ກຳລັງ 23 ອາໂຕມ ແລ້ວກະເທົ່າກັບ 6.02 ຄູນ 10 ກຳລັງ 22 ເນາະ ຂໍໂທດຫຼາຍໆ 22 ໂມເລກຸນ ຈັ່ງຊີ້ເນາະ ຄຳຕອບເນາະ ເຮົາກໍຕອບໄປຈັ່ງຊີ້. ບັດນີ້ຂ້າພະເຈົ້າຈະສອນຫຼັກການອີກໂຕໜຶ່ງເນາະ ໃນການແກ້ແບບສົມທຽບເນາະ. ເຮົາກໍແກ້ແບບທີສອງເດີ ໂຕນີ້ນະ ແບບທີສອງ. ເຮົາກໍເບິ່ງວ່ານະ ຮູ້ວ່າມວນສານໂມເລກຸນຂອງອາຊິດຊູນຟູຣິກໂຕນີ້ເທົ່າກັບ 2 ຄູນ 1 ບວກໃຫ້ 32 ບວກໃຫ້ 16 ຄູນໃຫ້ 4 ເທົ່າກັບ 98 ກຣາມຕໍ່ໂມນເນາະ ກຣາມຕໍ່ໂມນເນາະ. ເຮົາກໍໄປຊອກຈຳນວນໂມນ ຊອກຈຳນວນໂມນຂອງມັນນະ ຮູ້ວ່າອາຊິດຊູນຟູຣິກໂຕນີ້ນະ 98 ກຣາມນີ້ມັນມີເທົ່າກັບ 1 ໂມນນະ. ເພາະວ່າຫຍັງ? ເພາະວ່າມັນເປັນກຣາມຕໍ່ໂມນເນາະ ເຮົາກໍເລີຍເອົາ 98 ກຣາມໂຕນີ້ມາທຽບໃສ່ເປັນໂມນເລີຍ. ເຮົາຈະໄດ້ຫຍັງອີກບາດນີ້? ຖ້າວ່າ 0.8 ນີ້ເດ ຕົວທີ່ເຂົາເຈົ້າໃຫ້ມາເນາະ ຈະເທົ່າກັບ x ເຮົາຈະໄດ້ x ເທົ່າຫຍັງ? x ເທົ່າກັບ 9.8 ຄູນໃຫ້ 1 ສ່ວນໃຫ້ 98 ນີ້ເທົ່າກັບ 0.1 ເນາະ ໂມນ. ຕົວນີ້ຄືຄຳຕອບຕົວທີໜຶ່ງ. ບາດນີ້ເຮົາກໍໄປຊອກຕົວທີສອງ ຊອກຫຍັງອີກ? ຈຳນວນອາຕອມນະ ຈຳນວນອາຕອມຂອງອາຊິດຊູນຟູຣິກເນາະ. ເຮົາຮູ້ວ່າອາຊິດຊູນຟູຣິກຕົວນີ້ນະ 98 ກຣາມຕົວນີ້ມີ ມີ 7 ໂມນໂມເລກຸນ. ຄືເມື່ອກີ້ຂ້າພະເຈົ້າວ່າເນາະ ຮີໂດຣເຊນມີສອງໂຕຢູ່ໃນຫັ້ນ ມາດມີໜຶ່ງໂຕ ອອກຊີເຈນມີສີ່ໂຕ ທັງໝົດບວກກັນເປັນຕົວເລກ 2 ບວກ 1 ບວກ 4 ເປັນ 7 ເນາະ 7 ໂມນອາຕອມ ເທົ່າກັບຫຍັງ? ເທົ່າກັບ 7 ຄູນໃຫ້ 6.02 ຄູນ 10 ກຳລັງ 23 ອາຕອມ ຈັ່ງຊີ້. ຖ້າວ່າ 9.8 ກຣາມນີ້ເດ ຈະມີເທົ່າໃດ? ເຮົາກໍວາງເປັນ y ກໍໄດ້ເນາະ ເຮົາກໍໄດ້ y ເທົ່າກັບ 9.8 ຄູນໃຫ້ 7 ຄູນ 6.02 ຄູນ 10 ກຳລັງ 23 ສ່ວນໃຫ້ 98 ມັນເທົ່າກັບຫຍັງ? ມັນກໍເທົ່າກັບ ຕົວນີ້ກໍຄືເທົ່າກັບ ເຮົາກໍຄັດສອງຕົວນີ້ເນາະ ກໍເທົ່າກັບ 0.1 ຄູນໃຫ້ 7 ຄູນໃຫ້ 6.02 ຄູນໃຫ້ 10 ກຳລັງ 23 ແນວນີ້ນະ. ມັນເທົ່າກັບຈັ່ງໃດບາດນີ້? ຄັນວ່າເຮົາເອົາຕົວນີ້ຄູນໃສ່ພີ້ແລ້ວ ມັນຈະຍັງເຫຼືອ 10 ກຳລັງ 22 ເນາະ ມັນຈະກາຍ 7 ຄູນ 6.02 ມັນເທົ່າກັບ 42.14 ຄູນໃຫ້ 10 ກຳລັງ 22 ອາຕອມເນາະ ຕົວນີ້. ບາດນີ້ຂ້າພະເຈົ້າຈະພາໄປ ຊອກຫາມວນສານໂມເລກຸນເນາະ ບໍ່ແມ່ນເນາະ ຂໍໂທດ ຊອກຫາຈຳນວນໂມເລກຸນ ຊອກຫາຈຳນວນໂມເລກຸນຂອງມັນ ຊອກຈຳນວນໂມເລກຸນຂອງອາຊິດຊູນຟູຣິກໂຕນີ້ເນາະ. ເຮົາກະໄປຊອກຈັ່ງໃດອີກ? ຮູ້ວ່າອາຊິດຊູນຟູຣິກໂຕນີ້ເທົ່າກັບ 98 ກຣາມ ໂຕນີ້ມັນຈະມີ 1 ໂມນເນາະ ຢູ່ໃນຫັ້ນ 1 ໂມນເທົ່າກັບ 1 ໂມນ ມັນກໍເທົ່າກັບ 1 ໂມນໂມເລກຸນເນາະ ເທົ່າກັບຫຍັງ? 6.02 ຄູນ 10 ກຳລັງ 23 ໂມເລກຸນເນາະ. 1 ໂມນໂມເລກຸນໂຕນີ້ ມັນຈະມີຈຳນວນໂມເລກຸນທັງໝົດເທົ່າກັບ 6.02 ຄູນ 10 ກຳລັງ 23 ໂມເລກຸນເນາະ ຈຳນວນຂອງມັນ. ແລະກໍຄືຕົວເມື່ອກີ້ນີ້ ເຮົາໄປຊອກຫານີ້ນະ 1 ໂມນຂອງທາດອາຊິດຊູນຟູຣິກໂຕນີ້ ມັນຈະມີ 7 ໂມນອາຕອມເນາະ ມັນຈະມີທັງໝົດເຈັດໂຕແມ່ນບໍ່? ອົກຊີເຈນ ຮີໂດຣເຈນມີສອງໂຕ ມາດມີໜຶ່ງໂຕ ອົກຊີເຈນມີສີ່ໂຕ ທັງໝົດມັນມີເຈັດໂຕ ເຂົາເຈົ້າເອີ້ນວ່າ 7 ໂມນອາຕອມເນາະ ມັນຈຶ່ງເທົ່າກັບ 7 ຄູນໃຫ້ 6.02 ຄູນ 10 ກຳລັງ 23 ອາຕອມ ນີ້ຄືຈຳນວນອາຕອມ. ແຕ່ວ່າຕົວຢູ່ລຸ່ມນີ້ມັນເປັນໂມເລກຸນເນາະ ມັນກໍເລີຍ 1 ໂມນນີ້ເທົ່າກັບ 1 ໂມນໂມເລກຸນ. ສູດໂຕນີ້ມັນເປັນສູດໂມເລກຸນ ມັນບໍ່ໄດ້ເປັນສູດອາຕອມເນາະ ມັນເປັນສູດໂມເລກຸນ ສະນັ້ນມັນກໍເລີຍເປັນໂມເລກຸນ. 1 ໂມນຈຶ່ງເທົ່າກັບ 1 ໂມນໂມເລກຸນຄືກັນເນາະ. ແລ້ວເຮົາຈະໄດ້ຈັ່ງໃດອີກ? ຖ້າວ່າ 9.8 ກຣາມໂຕນີ້ເດ ຈະອອກເທົ່າໃດຈັກໂມເລກຸນ? ເຮົາໃສ່ x ກໍໄດ້ເນາະ. x ເທົ່າກັບຫຍັງ? x ເທົ່າກັບ 9.8 ຄູນໃຫ້ 6.02 ຄູນ 10 ກຳລັງ 23 ເນາະ ເທົ່າກັບ ສ່ວນໃຫ້ 98 ເນາະ ສ່ວນໃຫ້ 98 ເທົ່າກັບ 6.02 ຄູນ 10 ກຳລັງ 22. ແລະນີ້ກໍເປັນວິທີທີສອງເນາະ ວິທີທີສອງ ທີ່ຂ້າພະເຈົ້າວ່າແກ້ແບບສົມທຽບເນາະ ມັນເປັນວິທີທີສອງ. ການແກ້ນີ້ ເຮົາຈະແກ້ຕາມຄວາມເຂົ້າໃຈກໍໄດ້ ຫຼືວ່າເຮົາຈະແກ້ຕາມສູດກໍໄດ້ ຂຶ້ນກັບເຮົາ. ສຳຄັນກໍຄືເຮົາຈະຕ້ອງຫາຄຳຕອບໃຫ້ເຂົາເຈົ້າໃຫ້ໄດ້ເນາະ. ຊັ້ນລະ ມາຮອດນີ້ ເຮົາກໍໄປຕໍ່ໃສ່ຂໍ້ໃໝ່ ຂໍ້ໃໝ່ວ່າເຂົາເຈົ້າຊິໃຫ້ມາແບບໃດ. ຂໍ້ໃໝ່ເປັນຂໍ້ທີເຈັດ. ຂໍ້ທີເຈັດນີ້ ເຮົາກໍເບິ່ງນະ ເຂົາເຈົ້າບອກວ່າ ຈົ່ງຊອກຫາຈຳນວນໂມນ ມວນສານ ແລະ ຈຳນວນອາຕອມຂອງການຊີອອມກາບອນັດ ທີ່ມີຈຳນວນໂມເລກຸນເນາະ ຢູ່ 3.201 ເນາະ ຄູນໃຫ້ 10 ກຳລັງ 22 ໂມເລກຸນເນາະ. ເຂົາບອກໃຫ້ເຮົາໄປຊອກຫາ ຈົ່ງຊອກຫາຈຳນວນໂມນເນາະ ມວນສານ ແລະ ຈຳນວນອາຕອມຂອງທາດການຊີອອມກາບອນັດທີ່ມີຈຳນວນໂມເລກຸນເນາະ ຢູ່ 3.01 ຄູນ 10 ກຳລັງ 22 ໂມເລກຸນ. ບັດນີ້ເຮົາກໍໄປຊອກຫາວ່າມັນຈະມີເທົ່າໃດ. ເຮົາກໍໄປແກ້. ຂ້າພະເຈົ້າຈະບໍ່ອີງຕາມສູດ ເພາະວ່າຫຍັງ? ເພາະວ່າການອີງຕາມສູດນີ້ ສ່ວນຫຼາຍນີ້ຄົນຈະບໍ່ມັກເຂົ້າໃຈ. ຂ້າພະເຈົ້າຈະອາໄສແກ້ແບບວິທີເຂົ້າໃຈໄປເລີຍເນາະ ມັນຈະເຂົ້າໃຈໄດ້ງ່າຍໆ ວິທີນີ້ນະ. ຄືຂໍ້ເມື່ອກີ້ນີ້ຂ້າພະເຈົ້າແກ້ສອງວິທີ ແຕ່ວ່າຂໍ້ນີ້ຂ້າພະເຈົ້າຈະແກ້ແຕ່ວິທີດຽວ. ວິທີໂຕນີ້ມັນຈະເປັນວິທີໂຕທີສອງເນາະ ຂອງຂໍ້ເມື່ອກີ້ນີ້. ເຮົາຈະຊອກວ່າ ຊອກຈຳນວນໂມນຂອງແນວນີ້ກ່ອນກໍໄດ້ເນາະ ຊອກຈຳນວນໂມນຂອງການຊຽມກາບອນນັດ ເຮົາກໍຮູ້ວ່າ ການຊຽມກາບອນນັດນີ້ນະ 6.02 ຄູນ 10 ກຳລັງ 23 ໂມເລກຸນໂຕນີ້ເນາະ ມັນມີຢູ່ໃນຫັ້ນຄື 1 ໂມນ ແມ່ນບໍ່? ທຸກໆເທື່ອເລີຍ 1 ໂມນຂອງທຸກໆທາດປະສົມນີ້ ມັນຈະມີຈຳນວນໂມເລກຸນຢູ່ 6.02 ຄູນ 10 ກຳລັງ 23 ໂມເລກຸນເນາະ. ບັດນີ້ເຂົາໃຫ້ມາວ່າ 3.01 ຄູນ 10 ກຳລັງ 22 ໂຕນີ້ຈະມີຢູ່ຈັກໂມນເນາະ? ເຮົາກໍວາງເປັນ x x ກໍເທົ່າກັບຫຍັງ? x ກໍເທົ່າກັບ ເຮົາກໍຄົ້ນຄວ້າແລ້ວເນາະ 3.01 ຄູນ 10 ກຳລັງ 22 ຄູນໃຫ້ 1 1 ໂຕນີ້ນະ 1 ໂມນເນາະ ສ່ວນໃຫ້ 6.02 ຄູນ 10 ກຳລັງ 23 ເທົ່າກັບຫຍັງ? ເຮົາກໍເບິ່ງ ເຮົາສັງເກດ 3.01 ຄູນ 10 ກຳລັງ 22 ນີ້ເທົ່າກັບ 2 ຄູນໃຫ້ 3.01 ຄູນ 10 ກຳລັງ 23 ເນາະ. 6.02 ໂຕນີ້ມັນເທົ່າກັບ 2 ຄູນໃຫ້ 3.01 ແມ່ນບໍ່? ແລ້ວເຮົາກໍຈະຂັດກັນເນາະ ຂັດກັນເບິດ ແລະ ຍັງເຫຼືອໂຕນີ້ 10 ກຳລັງ 22 10 ກຳລັງ 23 ມັນຈະຍັງເຫຼືອຫຍັງອີກ? ເທົ່າກັບ 1 ສ່ວນໃຫ້ 2 ຄູນ 10 ກຳລັງ 1 ເນາະ. x ເທົ່າກັບ x ເທົ່າກັບ 5 ຄູນ 10 ກຳລັງລົບ 2 ເນາະ ໂມນ ຫຼືວ່າເທົ່າກັບ 0.05 ໂມນ. ໄດ້ເທົ່ານີ້ ເຮົາຈາກການຄິດໄລ່ຢູ່ທີ່ເນາະ ເຮົາໄດ້ຈຳນວນໂມນຂອງມັນແລ້ວ ເຮົາກໍໄປຊອກຫາມວນສານ ຊອກມວນສານຂອງການຊຽມກາບອນນັດ. ເຮົາກໍຮູ້ວ່າ ມວນສານໂມເລກຸນຂອງມັນເທົ່າກັບຫຍັງ? ມວນສານໂມເລກຸນຂອງມັນເທົ່າກັບ 40 ບວກໃຫ້ 12 ບວກໃຫ້ 16 ຄູນ 3 ເທົ່າກັບ 100 ກຣາມຕໍ່ໂມນເນາະ. 40 ໂຕນີ້ມັນເປັນມວນສານອາຕອມຂອງການຊີ, 12 ເປັນມວນສານອາຕອມຂອງກາບອນ ແລະ 16 ເປັນມວນສານອາຕອມຂອງອົກຊີເຈນເນາະ ຄູນ 3 ເພາະວ່າອົກຊີເຈນນີ້ມີສາມຕົວ ທັງໝົດເທົ່າກັບ 100 ກຣາມຕໍ່ໂມນເນາະ. ຄວາມໝາຍວ່າເນາະ ຄວາມໝາຍວ່າ ການຊຽມກາບອນນັດ 1 ໂມນນີ້ ມີມວນສານຢູ່ 100 ກຣາມເນາະ. ຖ້າວ່າ 0.05 ໂມນນີ້ ຈະມີເທົ່າໃດ? ເຮົາວາງເປັນ x ກໍໄດ້. x ເທົ່າກັບຫຍັງ? ຄົ້ນຄວ້າກັນ. x ເທົ່າກັບ 100 ຄູນໃຫ້ 0.05 ຄູນໃຫ້ ຫານໃຫ້ 1 ເນາະ ທຳມະດາ ຕົວນີ້ເປັນ 1 ເນາະ ເປັນ 1 ເຮົາບໍ່ຫານກໍໄດ້ ແຕ່ວ່າຫານໃສ່ກໍດີ. ເທົ່າກັບຫຍັງ? ເທົ່າກັບ 5 ກຣາມ ຕົວນີ້ເນາະ ມັນເປັນມວນສານຂອງການຊຽມກາບອນນັດ ທີ່ມີຈຳນວນໂມເລກຸນ 3.01 ຄູນ 10 ກຳລັງ 22 ໂມເລກຸນເນາະ ເທົ່າກັບ 5 ກຣາມ. ບາດນີ້ເຮົາກໍໄປຊອກຫາຈຳນວນອາຕອມຂອງມັນເນາະ ເຮົາກໍຊອກຈຳນວນອາຕອມຂອງການຊຽມກາບອນນັດ. ຮູ້ວ່າການຊຽມກາບອນນັດນີ້ 1 ໂມນນີ້ນະ 1 ໂມນຕົວນີ້ ຫຼືວ່າ 1 ໂມນໂມເລກຸນກໍຄືກັນເນາະ. 1 ໂມນໂມເລກຸນ ມັນເທົ່າກັບຫຍັງ? ມັນເທົ່າກັບ ກາກບອນໜຶ່ງໂຕ ການຊີອອມໜຶ່ງໂຕ ກາກບອນໜຶ່ງໂຕ ອົກຊີເຈນສາມໂຕ ເທົ່າກັບ 5 ໂມນໂມເລກຸນ 5 ໂມນອາຕອມເນາະ. 5 ໂມນອາຕອມເທົ່າກັບຈຳນວນອາຕອມ 5 ຄູນ 6.02 ຄູນ 10 ກຳລັງ 23 ອາຕອມເນາະ ທັງເບິດເນາະ. ຊັ້ນລະ ຄັນວ່າເນາະ ຕາມທີ່ເຮົາຄິດໄລ່ມາ 0.05 ໂມນໂຕນີ້ນະ ມັນຈະເທົ່າກັບຈັກອາຕອມ? ເຮົາໃສ່ເປັນ x ກໍໄດ້ຄືກັນ. ເຮົາຈະໄດ້ x ເທົ່າຫຍັງ? x ຈະເທົ່າກັບ 0.05 ຄູນໃຫ້ 5 ຄູນ 6.02 ຄູນ 10 ກຳລັງ 23 ສ່ວນໃຫ້ຫຍັງ? ສ່ວນໃຫ້ 1 ໂມນໂຕນີ້ນະ ສ່ວນໃຫ້ 1 ເທົ່າກັບຫຍັງ? ເທົ່າກັບ ເບິ່ງກັນເນາະ ເບິ່ງວ່າເຮົາຈະຄິດໄລ່ຈັ່ງໃດໃຫ້ມັນອອກແບບງ່າຍໆເນາະ. ເຮົາຄິດໄລ່ທີລະໂຕກໍໄດ້ເນາະ. 0.005 ນີ້ເທົ່າກັບ 5 ຄູນ 10 ກຳລັງລົບ 2 ເນາະ ຄູນໃຫ້ 30.1 ເນາະ ຄູນໃຫ້ 10 ກຳລັງ 23. ເຮົາກໍເບິ່ງ 5 ຄູນ 6.02 ນີ້ເທົ່າກັບ 30.1 ເນາະ ມັນສ່ວນ 1 ຄືເກົ່າ. ເຮົາກໍເບິ່ງ 10 ລົບ 2 10 23 ຍັງເຫຼືອ 21 ແມ່ນບໍ່? ໂຕນີ້ເປັນ 150 ເທົ່າກັບ 150.5 ຄູນໃຫ້ 10 ກຳລັງ 21 ເນາະ ເທົ່າກັບ 1.505 ຄູນໃຫ້ 10 ກຳລັງ 23 ຄືເກົ່າເນາະ ອາຕອມ. ໂຕນີ້ຄືຄຳຕອບເນາະ. ສະນັ້ນຄຳຕອບກໍມີແຕ່ເທົ່ານີ້ ເພາະວ່າຢູ່ເທິງພີ້ເຂົາເຈົ້າໃຫ້ຊອກຫາຈຳນວນໂມນ, ມວນສານ ແລະ ຈຳນວນອາຕອມເນາະ. ເຮົາກໍໄດ້ຊອກໄດ້ສາມໂຕແລ້ວ, ຈຳນວນໂມນເທົ່າກັບ 0.05 ໂມນເນາະ, 0.05 ໂມນ ແລະກະມວນສານເທົ່າກັບ 5 ກຣາມເນາະ, 5 ກຣາມ ແລະກະຈຳນວນອາຕອມຂອງມັນເທົ່າກັບ 1.505 ຄູນ 10 ກຳລັງ 23 ອາຕອມເນາະ. ນີ້ຄືຄຳຕອບຂອງຄຳຖາມ.